ລົດຄັນນັ້ນຄາທຸກຄົນເອີຍ. ອ້າວ ກາບທັກທາຍສະບາຍດີພີ່ນ້ອງຊາວລາວ ແລະ ສະຫວັດດີພໍ່ແມ່ທາງຝັ່ງໄທ ຫຼື ຕ່າງປະເທດ. ມື້ນີ້ກໍບໍ່ມີຫຍັງຫຼາຍທຸກຄົນເອີຍ ພາທຸກຄົນຊົມບັນຍາກາດຍາມລົມທຸກຄົນເອີຍ. ຖືວ່າບັນຍາກາດຕາມທົ່ງໄຮ່ທົ່ງນາ ເຂົາເຈົ້າມັດເຂົ້າມັດນ້ຳທຸກຄົນເອີຍ. ພາທຸກຄົນໄປຊົມໄປເບິ່ງທຸກຄົນເອີຍ ການມັດເຂົ້າມັດນ້ຳສາມັກຄີທຸກຄົນເອີຍ. ຕອນນີ້ກໍບັນຍາກາດລົມໂຫຍໆຢູ່ທຸກຄົນເອີຍ. ກໍຊົມກັນແລ້ວກໍຢ່າລືມທຸກຄົນ ຮັກແພງກັນຄືເກົ່າທຸກຄົນ ຢ່າຖິ້ມຢ່າປະ ຢ່າລະຢ່າໄລ. ກໍຊົມແລ້ວກະ ຂ້ອຍກໍບໍ່ມີຫຍັງທຸກຄົນເອີຍ ມີແຕ່ຄຳຂອບບຸນຂອບຄຸນ ທີ່ເພື່ອນໆທຸກຄົນທີ່ໃຫ້ຄວາມສຳຄັນເຂົ້າຊົມຄລິບ ໃຫ້ກຳລັງໃຈທຸກຄົນເອີຍ. ຂ້ອຍກໍບໍ່ມີຫຍັງ ມີແຕ່ຄຳຂອບບຸນຂອບຄຸນ. ເໜືອຈາກນີ້ກໍບໍ່ມີຫຍັງທຸກຄົນເອີຍ. ຖືວ່າແລ້ວກະຊິພາທຸກຄົນໄປທຸກຄົນເອີຍ. ບັນຍາກາດຕອນນີ້ກໍລົມພັດທຸກຄົນເອີຍ ເປັນລົມພາຍຸບໍ ເປັນລົມຫຍັງ ຂ້ອຍກໍຍັງບໍ່ຮູ້ທຸກຄົນ. ຖືວ່າບັນຍາກາດກໍແດດຢູ່ ແຕ່ວ່າແດດກໍແດດລົມທຸກຄົນເອີຍ. ເປັນພາຍຸບໍ ຈັ່ງໃດ ຂ້ອຍກໍບໍ່ຮູ້ທຸກຄົນເອີຍ. ຖືວ່າເຂົ້າຂ້ອຍກໍຍັງບໍ່ທັນໄດ້ກ່ຽວແລ້ວຢູ່ທຸກຄົນເອີຍ ຍັງກ່ຽວຢູ່ທຸກຄົນ ຍັງກໍບໍ່ຫຼາຍປານໃດ. ມື້ນີ້ໄປເບິ່ງເຂົາເຈົ້າມັດເຂົ້າມັດນ້ຳກ່ອນທຸກຄົນເອີຍ ເປັນຈັ່ງໃດກໍພາທຸກຄົນໄປເບິ່ງ. ຍ່າງໄປຕາມສາຍລົມທຸກຄົນເອີຍ ລົມພັດຫຸງເຂົ້າຢູ່. ຊິເປັນວ່າ ຊິເປັນລົມພາຍຸບໍ ຊິເປັນລົມປີລົມເດືອນກໍພໍໄຄທຸກຄົນ. ຄັນວ່າລົມພາຍຸລະຈົບແລ້ວເຂົ້າ ນາກໍນາໄກຊ້ຳທຸກຄົນເດີ. ຍິນຂ່າວເຂົາເຈົ້າວ່າເປັນພາຍຸບໍ່ຈັ່ງໃດ ຂ້ອຍກໍຍັງບໍ່ທັນຮູ້ທຸກຄົນເດີ. ພາຍຸປີນີ້ກໍມາດຸມາດັນທຸກຄົນເດີ. ຜູ້ບາງຄົນກໍແລ້ວເຂົ້ານ້ຳຊຳປາ ແຕ່ຂ້ອຍກໍຍັງບໍ່ທັນແລ້ວ. ບັນຍາກາດທຸກຄົນເອີຍ ພາບອາດຈະມືດມົວໜ້ອຍໜຶ່ງ ກໍຂໍໂທດຂໍອະໄພທຸກຄົນ. ການມັດເຂົ້າມັດນ້ຳນີ້ກະ ກໍໄດ້ພ້າວແດ່ໜ້ອຍໜຶ່ງທຸກຄົນເດີ. ພ້າວໃສ່ຝົນໃສ່ລົມນີ້ລະ ຄັນລົມກໍພໍໄຄ ຄັນເປັນຝົນ ໂອ້ ທຸກຄົນເອີຍ ຊີວິດຊາວໄຮ່ຊາວນານີ້ກໍລຳບາກເອົາໜຶ່ງທຸກຄົນເອີຍ. ແຕ່ມີຄວາມສຸກອີກໜຶ່ງ ແຕ່ບໍ່ມີຄວາມສຸກອີກໜຶ່ງທຸກຄົນເອີຍ. ຄວາມສຸກກໍຄືໄດ້ເຮັດໄຮ່ເຮັດນາສົມບູນກໍຖືວ່າໂອເຄ ແຕ່ວ່າເຫື່ອແຮງ ຖືວ່າອອກກຳລັງກາຍແລ້ວ ຖືວ່າໜັກທຸກຄົນເອີຍ. ໄດ້ສູ້ຫຼັງສູ້ຟ້າໜ້າສູ້ດິນທຸກຄົນເອີຍ. ຄັນບໍ່ເຮັດກໍບໍ່ໄດ້ແທ້ ຄັນບໍ່ທຳກໍບໍ່ໄດ້ແທ້ ເວົ້າຄວາມຈິງ. ອ້າວ ຖືວ່າມາຮອດເຂົາເຈົ້າມັດເຂົ້າມັດນ້ຳກໍປະມານນີ້ແຫຼະທຸກຄົນເດີ ໄດ້ອຸ້ມໄດ້ອອງເອົາໄປນີ້ລະ. ຖືວ່າການມັດເຂົ້າມັດນ້ຳກໍມີຄວາມສາມັກຄີ ທຸກຄົນຮັກແພງກັນ. ຄວາມສາມັກຄີນີ້ເປັນອັນປະເສີດຂອງຄົນບ້ານນອກຄອກນາທຸກຄົນເດີ ຮ່ວມໄມ້ຮ່ວມມືຊຶ່ງກັນແລະກັນ ເຈົ້າຊ່ອຍຂ້ອຍ ຂ້ອຍຊ່ອຍເຈົ້າ ກໍຖືວ່າເປັນການດີ ກໍປະມານນີ້. ຄັນເຮົາບໍ່ຊ່ອຍໝູ່ ໝູ່ກໍບໍ່ຊ່ອຍເຮົາ ກໍຄືວ່າແຫຼະທຸກຄົນເອີຍ. ພ້າວຝົນ ພ້າວພາຍຸນີ້ລະ ແບບນີ້ລະ ກໍບໍ່ມີຫຍັງຫຼາຍດອກ ມັດແລ້ວພັດໃຫ້ໂຄນທຸກຄົນເອີຍ. ແຕ່ຕອນນີ້ຍັງມັດຢູ່. ປະມານນີ້ທຸກຄົນເດີ. ອັນນີ້ລະທຸກຄົນເດີ ຄວາມສຸກຂອງຄົນບ້ານນອກຄອກນາ ຄວາມສຸກທີ່ແທ້ຈິງ ຄັນໄດ້ເຮັດໄຮ່ເຮັດນາສົມບູນ ໄດ້ເຂົ້າຫຼາຍ ໂອ້ ຖືວ່າໂອເຄແລ້ວໄດ໋. ຖ້າຫາກວ່າປີໃດບໍ່ໄດ້ເຂົ້າກໍອຶດ ແລ້ວກໍ ໂອ້ຍ ທຸກທຸກຄົນເລີຍ. ແມ່ນລະ ຄັນວ່າຊີວິດຫຼູຫຼາລະ ຄືອັນນີ້ລະ ຫຼູຫຼາຂອງຊາວໄຮ່ຊາວນາ ກໍຖືວ່າ ຜູ້ໃດໄດ້ເຂົ້າຫຼາຍຖືວ່າເປັນພະເອກ ວ່າງ່າຍຊະ. ກໍບໍ່ມີຫຍັງຫຼາຍທຸກຄົນເອີຍ. ອັນຜູ້ໃດບໍ່ໄດ້ເຂົ້າແລ້ວກໍມັນຈຳເປັນເລີຍ ຈັ່ງໃດກໍໄປຮັບຈ້າງຮັບບ່າຍນຳເພິ່ນຫັ້ນແຫຼະ ເຮັດຈັ່ງໃດ ມັນບໍ່ໄດ້ແລ້ວເດ້. ອັນໄດ້ຫຼາຍກໍເລີກິນແລ້ວກໍຂາຍ ພໍໄດ້ຊື້ໝາກພິກແຈ່ວເກືອທຸກຄົນເອີຍ. ຄ່ານ້ຳຄ່າໄຟກໍປະມານນີ້ ແກ້ຄອບແກ້ຄູ່. ຕອນນີ້ກະ 12 ໂມງແລ້ວທຸກຄົນເອີຍ 12 ນາລິກາລະ ຖືວ່າກາຍງ່າຍໄປແລ້ວທຸກຄົນເອີຍ. ຖືວ່າຢາກເຂົ້າແລ້ວ ເຂົາເຈົ້າກໍ ແຕ່ວ່າເຂົາເຈົ້າຍັງເຮັດກິນບໍ່ທັນໄດ້ແລ້ວ. ກະໜ້າກະບໍ່ແມ່ນໜ້າຜູ້ອື່ນຜູ້ໄກ ກະໜ້າພໍ່ ແລ້ວກະນ້ອງສາວນ້ອງເຂີຍເຮັດທຸກຄົນເອີຍ. ກະໃຫ້ເຂົາເຈົ້ານີ້ມາຊ່ອຍມັດຊ່ອຍຄົນນຳດຽວທຸກຄົນເອີຍ. ຟ້າວ ກະສ່ວນຫຼາຍກະຍາດຕິພີ່ນ້ອງນີ້ແຫຼະທຸກຄົນເອີຍ ຊ່ອຍກະ ຜູ້ອື່ນເຂົາເຈົ້າກະຊ່ອຍທາງອື່ນ ວ່າງ່າຍຊະ. ມັດເຂົ້າມັດນ້ຳແລ້ວ ແລ້ວກະກິນເຂົ້າກະປະມານ 6 ໂມງພຸ້ນແຫຼະທຸກຄົນເອີຍ. ລົມພັດເຢັນໆຕອນນີ້ ໂອ້ຍ ຖືວ່າສຸດລະ ຄວາມສຸກ. ຜູ້ອີຢາເດ້ຫະ. ອ້າວ ຖືວ່າມາແຕ່ມັດເຂົ້າມັດນ້ຳ ແລ້ວກະຮັບປະທານອາຫານທ່ຽງທຸກຄົນ. ຕອນນີ້ກໍປະມານ 1 ໂມງແລ້ວທຸກຄົນ 13 ນາລິກາ ປະມານນີ້ທຸກຄົນເດີ. ເມນູກໍປະເພດລາບເປັດທຸກຄົນເດີ ແລ້ວກໍມີເລືອດແປງເປັດເພິ່ນວ່າເນາະ. ຖືວ່າ ໂອ້ ກໍສົມຄວນຢູ່ທຸກຄົນ ເພາະວ່າງ່າຍກໍງ່າຍໂດລະ. ປະມານນີ້ທຸກຄົນ. ແຕ່ວ່າພາບຢູ່ໝູ່ທຸກຄົນເດີ. ແຕ່ພັນລະຍາຂ້ອຍລະກິນເຂົ້າຈ້ຳແຈ່ວພິກທຸກຄົນເດີ. ປະມານນີ້ນະ ເພິ່ນກິນແບບວ່າອາຫານບໍ່ໄດ້ ແບບວ່າກິນໄດ້ແຕ່ຜັກໝີ່ບໍ ອາຫານກໍອາຫານແບບອາຫານແບບກົບແບບປາ ເພິ່ນມັກແບບນັ້ນທຸກຄົນເດີ. ແບບວ່າຊີ້ນນະເພິ່ນບໍ່ມັກ ແບບເນື້ອຫັ້ນນະ. ອ້າວ ກິນເຂົ້າກິນນ້ຳອີ່ມແລ້ວກະນອນພັກຜ່ອນທຸກຄົນເດີ. ນອນພັກຜ່ອນແລ້ວກະລົງໄປຂົນຕາມເບິ່ງນີ້ ປະມານນີ້ນະທຸກຄົນເດີ. ຫຼັງຈາກກິນເຂົ້າກິນນ້ຳພັກຜ່ອນແລ້ວກະຖືວ່າຂົນແລ້ວທຸກຄົນ ບາດນີ້ ຂົນກະໄດ້ໃຊ້ລົດແດ່ທຸກຄົນເດີ ໄມ້ຄະລາວແດ່ ກະປະມານນີ້ທຸກຄົນ. ບັນຍາກາດກະຄ່ຳແລ້ວທຸກຄົນເດີ ເຂົາເຈົ້າມັດແລ້ວກະ ແຕ່ວ່າຂ້ອຍກະບໍ່ໄດ້ມາຖ່າຍຄລິບ. ຕອນນີ້ກະຂ້ອຍຊິມາຂົນຊ່ອຍເຂົາເຈົ້າບາດນີ້ 10 ກວ່າໄຮ່ທຸກຄົນ ປະມານ ບໍ່ແມ່ນ 400 ຄົນບໍ່ທຸກຄົນ ປະມານນີ້ແຫຼະທຸກຄົນເດີ. ກະປະມານນີ້ແຫຼະທຸກຄົນເດີ ຫາບແດ່ທຸກຄົນເດີ ຫາບໃສ່ລົດໄຖ ກະເທີນແລ້ວກະເອົາໄປພຸ້ນແລ້ວກວ່າ ຖືປະມານນີ້ທຸກຄົນເດີ ຖືວ່າຂົນໄປໃສ່ລານຕົວນີ້ທຸກຄົນ ປະມານນີ້ແຫຼະທຸກຄົນເດີ. ຖືວ່າເຕັມລົດໄຖແລ້ວກໍໄປສົ່ງຄົນ ປະມານນີ້ລະ. ໄຖອີກຕອກໆ ທຸກຄົນເດີ. ຖືວ່າລົດໄຖທຸກຄົນ ທາງນັ້ນຄົນທຸກຄົນເລີຍ ອັນນີ້ກໍຄົນທຸກຄົນ ຖືວ່າເລັ່ງງານທີ່ສຸດທຸກຄົນເລີຍ ເພາະວ່າຢ້ານຝົນຕົກ ກໍມືດຢູ່ທຸກຄົນ ກໍປະມານນີ້ລະ. ຖືຫຼັງຈາກອັນເອົາມາແລ້ວກໍຂົນກະປະຢູ່ແຍງນີ້ທຸກຄົນ ຢູ່ຕະຂ່າຍນີ້ລະ ປະມານນີ້ທຸກຄົນເດີ ໄດ້ເລ່ນໄວ້ທຸກຄົນເດີ. ປະມານນີ້ລະ ແລ້ວກໍເອົາຕໍ່ ຫາບແດ່ ໃສ່ລົດແດ່ທຸກຄົນເອີຍ. ຖືວ່າສະຖານທີ່ນີ້ແລ້ວກະມາພັກຜ່ອນ ແລ້ວກະແບບວ່າດື່ມເບຍດື່ມຫຍັງແດ່ເລັກນ້ອຍ. ຂໍໂທດຂໍອະໄພທຸກຄົນທີ່ບໍ່ໄດ້ກິນເຫຼົ້າກິນເບຍທຸກຄົນເອີຍ. ກະເອົາໄປຕາມບັນຍາກາດທຸກຄົນເອີຍ. ເຂົາເຈົ້າເມີຍກະເຂົາເຈົ້າກໍດື່ມ ດື່ມແບບພໍສັງສັນ ພໍແກ້ເມີຍແກ້ເສົ້າທຸກຄົນ ກໍບໍ່ມີຫຍັງຫຼາຍດອກ. ຖືວ່າບັນຍາກາດກະຕອນນີ້ກະຈະຄ່ຳແລ້ວທຸກຄົນເດີ ຍັງມືດໜ້ອຍໜຶ່ງທຸກຄົນເດີ. ກໍປະມານນີ້ ທາງນີ້ມືດທຸກຄົນເດີ. ຖືວ່າໃສ່ລົດກໍຂົນໄປຄືເກົ່າທຸກຄົນເດີ ກໍບໍ່ມີຫຍັງຫຼາຍ. ຖືວ່າໄດ້ໃຊ້ສອງຄົນທຸກຄົນເລີຍ ແບບວ່າຄົນໜຶ່ງກະຢູ່ເທິງ ກໍປະມານນີ້ທຸກຄົນ. ຖືວ່າໃຊ້ກັບຫຼາຍຄົນເຕີບໄດ໋ທຸກຄົນເລີຍ. ຄົນໜຶ່ງກໍຈັບງັດຕອນຂຶ້ນມາແລ້ວກໍ ຂ້າງເທິງກໍເອົາງັດຂຶ້ນທຸກຄົນເລີຍ ກໍປະມານນີ້ລະໄດ໋. ຫຼັງຈາກເຕັມແລ້ວກໍໄປທຸກຄົນເລີຍ ໄປກໍຈອດເອົາຕໍ່ທຸກຄົນ. ປະມານ ຖືວ່າຫຼັງຈາກເຕັມແລ້ວກໍ ຖືວ່າຂຶ້ນນີ້ທຸກຄົນເລີຍ ຖ້າບໍ່ຈັ່ງໃດທຸກຄົນ. ຢູ່ລົດຖ້າທຸກຄົນເລີຍ ຖ້າຄັນໜ້າທຸກຄົນ ກໍປະມານນີ້ລະ. ຖື ວ່າໃຊ້ລົດໃຊ້ໜັກທຸກຄົນນະ ຫຼາຍເຕີບ ຖືວ່າລົດຄ່າທຸກຄົນນະ ຄ່າໝ່ອງນັ້ນທຸກຄົນ ປະມານ 50 ໝ່ອງນັ້ນທຸກຄົນນະ ຄ່າ ແຕ່ຄັນນັ້ນບໍ່ທັນມາທຸກຄົນນະ ຖືວ່າຄິດຫຼາຍໄປມາກະຄລິບນີ້ກະຊິເກືອບຊິຈົບແລ້ວທຸກຄົນ ເພາະວ່າຄ່ຳແລ້ວ ຢ້ານຖ່າຍໄປກະຢ້ານແບບວ່າແສງສະທ້ອນ ແລ້ວກະມັນບໍ່ເຫັນແລ້ວທຸກຄົນເດ້ ມັນມືດແລ້ວກະບໍ່ຈະເຫັນແລ້ວນີ້ທຸກຄົນ. ຖືວ່າຊ່ຳນີ້ລະ ຊີວິດຊາວນາກະຫຼັງສຸພາໜ້າສຸດິນທຸກຄົນເດ້ ກະທິງແດງຫັ້ນນະ ຄືປະມານນີ້ ທຸກສິ່ງທຸກຢ່າງກະຄວາມສຸກຂອງຄົນກະປະມານນີ້ທຸກຄົນເດ້. ຖືວ່າລົດຄັນນັ້ນຄ່າທຸກຄົນເດ້. ຖືບໍ່ຄ່າຄັນນີ້ທຸກຄົນເດ້ ຖືວ່າໂອເຄໃຊ້ໄດ້ ກະປະມານນີ້ລະ. ເອົາ ຄລິບນີ້ກະມາຮອດນີ້ກະຖືວ່າຈົບທີ່ນີ້ທຸກຄົນເດີ. ເຂົ້າຊົມແລ້ວກະຢ່າລືມທຸກຄົນ ຮັກແພງກັນຄືເກົ່າ ຢ່າຖິ້ມຢ່າປະຢ່າລະຢ່າໄລ່ທຸກຄົນ. ຖືວ່າຂົນເຂົ້າຂົນນ້ຳກະບໍ່ທັນແລ້ວທຸກຄົນເດີ. ເວລາມັນກະຄ່ຳແລ້ວທຸກຄົນເດ້ ໄປກະອາດຈະບໍ່ເຫັນທຸກຄົນເດີ. ຖືວ່າຂ້ອຍກະບໍ່ມີຫຍັງ ມີແຕ່ຄຳຂອບບຸນຂອບຄຸນທີ່ທຸກຄົນໃຫ້ຊົມຄລິບ ໃຫ້ກຳລັງໃຈທຸກຄົນເດີ. ຂ້ອຍກະບໍ່ມີຫຍັງ ມີແຕ່ຄຳຂອບບຸນຂອບຄຸນ ແລະ ຂອບໃຈນະທຸກຄົນເດີ. ແລ້ວກະເບິ່ງຄລິບໃຫ້ທຸກຄົນ ຖ້າຫາກຕອບເມັ້ນຕອບຫຍັງບໍ່ຖືກບໍ່ຕ້ອງ ກະຂຽນຜິດຂຽນພາດກະຂໍໂທດຂໍອະໄພ. ຖ້າຫາກຂ້ອຍເມັ້ນໄປຫາທຸກຄົນທີ່ວ່າຂຽນບໍ່ຖືກກັບສັນຍະລັກ ກະຂໍໂທດຂໍອະໄພ. ກະໂດຍສະເພາະກະຄືພາສາໄທ ອັກສອນໄທ ຂ້ອຍກະບໍ່ຮູ້ປານໃດທຸກຄົນເດີ ບໍ່ຮູ້ປານໃດ ເວົ້າຄວາມຈິງ ເປັນແຄ່ນ້ອຍໆ ວ່າງ່າຍຊະ. ຖືວ່າມີແຕ່ຂໍໂທດຂໍອະໄພຖ້າຫາກຜິດທຸກຄົນເດີ. ຄັນບໍ່ຜິດກະບໍ່ເປັນຫຍັງທຸກຄົນເດີ. ເຮົາເຮັດໂອບໍ່ດີວ່າຈັ່ງຊັ້ນ ບໍ່ຄັກບໍ່ງາມກະຢາກໃຫ້ທຸກຄົນເມັ້ນມາຫາທຸກຄົນເດີ. ເອົາ ເວົ້າຫຼາຍໄປຫ່າງທຸກຄົນເດີ. ເຈີກັນຄລິບໜ້າ ສຳລັບຄລິບນີ້ຈົບຊ່ຳນີ້ທຸກຄົນ.